ມື້ນີ້ອ້າຍໂທປຸກຕັ້ງແຕ່ເຊົ້າໆ ທຸກຄົນ ຄືຂ້ອຍບໍ່ໄດ້ໄປຫຼິ້ນຫ້ອງອ້າຍດຳໄດ້ 2 ເຖິງ 3 ອາທິດໄດ້ນີ້ແຫຼະ. ນະ ຕອນແລງວັນເສົາ ຂ້ອຍຈົ່ມວ່າຢາກແກງໜໍ່ໄມ້ຢູ່ ພໍດີຕົກເຊົ້າມາ ອ້າຍດຳໂທມາຫາວ່າ ບໍ່ມາກິນແກງໜໍ່ໄມ້ບໍ່ວະ. ໂອ້ຍ ທຸກຄົນເອີຍ ຄືຊິມາໂຊກດີແທ້ ລາບປາກແຮງອີ່ຫຼີ ຈົ່ມຕອນແລງວັນເສົາ ຕອນເຊົ້າວັນອາທິດກໍໄດ້ກິນໂລດ. ນີ້ຂ້ອຍຕື່ນຢູ່ປະມານ 7 ໂມງເຄິ່ງເນາະທຸກຄົນ. ຕອນກາງຄືນ ຫຼືວ່າຕອນແລງວັນເສົາ ຂ້ອຍນອນເດິກແຮງອີ່ຫຼີ ຂ້ອຍນອນຕີ 1 ເຄິ່ງ ກໍຄືບໍ່ໄດ້ແຊັດ ແລ້ວກໍບໍ່ໄດ້ເວົ້ານຳໃຜດອກທຸກຄົນເອີຍ. ບ່າວອຳຫຼິ້ນເກມຢູ່ຜູ້ດຽວ ອາກໆ ອາກໆ ຢູ່ ຄວາມສຸກເລັກໆ ນ້ອຍໆ ຂອງບ່າວອຳຫັ້ນແຫຼະ. ຈາກທີ່ອາບນ້ຳແຕ່ງໂຕແລ້ວ ຫວີຜົມແລ້ວ ກໍກຽມອອກໄປແລ້ວບັດນີ້ ເພາະວ່າຂ້ອຍຄິດວ່າ ຕອນແລກຂ້ອຍຄິດວ່າເຂົາເຈົ້າກິນເຂົ້າແລ້ວແລ້ວໃດ໋. ຂ້ອຍໄປກໍສາຍເຕີບ ປະມານ 8 ໂມງນີ້ແຫຼະ ເພື່ອອາບນ້ຳແລ້ວອີ່ຫຍັງແລ້ວຫັ້ນນະເນາະ. ແນວວ່າວັນອາທິດຫັ້ນເນາະ ກໍພັກຜ່ອນໃຫ້ເຕັມທີ່ ກໍຢາກນອນໃຫ້ມັນເຕັມທີ່ແດ່ໜ້ອຍໜຶ່ງ. ໂອ້ໂຫ ແນມໄປຍັງຂີ້ລຽດຊົງຜົມເຈົ້າຂອງທຸກຄົນເອີຍ ປັດເປໄປທາງຂ້າງວ່າຊັ້ນ. ມາກໍໂຄດຊັງຕົວເອງເລີຍທຸກຄົນ ຫວີຜົມຊົງອີ່ຫຍັງອັນນີ້ນະ ຫາກຳລັງມາເຫັນຕອນຖ່າຍຄລິບນີ້ໄດ໋ນີ້. ວັນອາທິດຕອນເຊົ້າຢູ່ຕໍ່ໜ້າຊອຍ 13 ນີ້ຄົນໂຄດຫຼາຍເລີຍແຫຼະທຸກຄົນເອີຍ. ຢູ່ໃນຊອຍ 14 ເຂົາເຈົ້າມີມາຂາຍກັບເຂົ້າສົດ ແນວກິນສົດຫັ້ນນະທຸກຄົນ ຄົນກໍເລີຍຫຼາຍແດ່ໜ້ອຍໜຶ່ງ. ຮອດວ່າຖາມວ່າກິນແລ້ວບໍ່ ບໍ່ໄດ້ກິນແຫຼະອ້າຍວ່າ ຖ້າມຶງຢູ່ນີ້ວ່າ. ໂອ້ ສະແດງວ່າເຮົາເປັນຕົວຖ່ວງນີ້ທຸກຄົນເອີຍ ຄິດວ່າເຂົາເຈົ້າກິນແລ້ວແຫຼະຊະດອກ. ແກງໜໍ່ໄມ້ກໍເປັນຕາກິນແຮງອີ່ຫຼີເນາະທຸກຄົນ ໜ້າກິນມາກເລີຍ. ກໍມີແມງຈີນາຍອີກນີ້ ກໍຄືມາກິນຢູ່ນຳກັນອັນນີ້ກໍຄືສີ່ຄົນເນາະ ມີແຟນອ້າຍດຳ ແລ້ວກໍມີອ້າຍດຳ ແລ້ວກໍມີບ່າວວຽງ ແລ້ວກໍຂ້ອຍມື້ນີ້.